ໂດຍ. ມີແຕ່ເມື່ອຍຊື່ໆເນາະ. ຕີນເຢັນບໍ່? ຕີນກໍຫຸງ. ຊິເອົາແມ່ນີ້ລົງໄປເບິ່ງຢູ່ເຮືອນແຫຼະ ນ້ອງຢາກຖາມບ່າວພາວີກ່ອນວ່າມີຄວາມຄິດເຫັນແນວໃດຫັ້ນນະ ນ້ອງຊິເອົາຍ່າລົງໄປແບບໃຫ້ໃກ້ຊິດເພິ່ນ ແມ່ນີ້ລົງໄປເບິ່ງ ເພາະວ່າຕົວນ້ອງຄົນດຽວມັນກໍບໍ່ໄຫວຄົນດຽວຫັ້ນນະ. ໂດຍ. ໂດຍ. ກະເນາະ ຄວາມຄິດເຫັນອ້າຍກະດີຄືກັນ ເພາະວ່າຄັນຊຸມເຈົ້າຊິຢູ່ແຕ່ສາມສີ່ຄົນ ມັນມີແຕ່ແມ່ຍິງ ບັດນີ້ຊຸມເຈົ້າກະຊິບໍ່ຈັກຫຍັງເນາະ. ກະດີຄືກັນເນາະພີ່ນ້ອງເນາະ ເພາະວ່າກາງຄ່ຳກາງຄືນມາ ອັນນີ້ມັນກະບໍ່ມີຟືນບໍ່ມີໄຟຫັ້ນນະ. ໂດຍ. ບັດນີ້ຄືຮູ້ຫັ້ນແຫຼະພີ່ນ້ອງ ຄືບ່າວພາວີກະຊິເຮັດຫຍັງແບບຕ້ອງປຶກສາລູກເຕົ້າເພິ່ນກ່ອນຫັ້ນນະ ຄືຢ່າງເຊັ່ນ ເຮົາຈະພາທ່ານໝໍ ຫຼືວ່າແພດໝໍມາໃສ່ນ້ຳເກືອໃຫ້ເນາະ ເຮົາກະຢ້ານມັນຜິດເຂົາເນາະ ເພາະວ່າກະຕ້ອງຖາມລູກຖາມຫຼານເຈົ້າກ່ອນຫັ້ນນະແມ່. ໂດຍ ເພາະວ່າຄັນຊິເມືອໃສ່ຢູ່ພຸ້ນກະເມືອຫັ້ນນະ ນ້ອງເອີຍ ກະບໍ່ໄດ້ວ່າເນາະ ແລ້ວແຕ່ວ່າເພິ່ນຄິດເຫັນແບບໃດຫັ້ນນະ. ໂດຍ ກໍມັນນີ້ນ້ອງກໍຢາກໃຫ້ເຂົ້າພຸ້ນແດ່ ເພາະວ່າມັນຈະມີຜູ້ເບິ່ງຫັ້ນນະ. ໂດຍ. ນ້ອງກໍຊິໃຫ້ເພິ່ນຂຶ້ນມາສົ່ງ ແລ້ວກໍມາເບິ່ງວຽກຢູ່ພີ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເນາະ ສູ່ໝ່ອງສູ່ບ່ອນ ມາພົບມາພໍ້ກັບບ່າວພາມີເດີພີ່ນ້ອງເອີຍເນາະ. ມື້ນີ້ບ່າວພາມີຊິເຂົ້າມາຫາຄອບຄົວນ້ອງນາງພີ່ນ້ອງເອີຍ ເຂົ້າມາຖາມຂ່າວຖາມຄາວເບິ່ງກ່ອນ. ມື້ວານນີ້ກໍພາໄປຫາແພດຫາໝໍເນາະພີ່ນ້ອງເນາະ ກະອາການເພິ່ນກະດີຂຶ້ນບໍ່ມື້ນີ້ ຫຼືວ່າແນວໃດພີ່ນ້ອງເອີຍ. ມື້ວານນີ້ກະພາໄປກັບນ້ອງນາງຫັ້ນແຫຼະພີ່ນ້ອງເອີຍ ບ່າວພາມີກໍໄດ້. ມື້ນີ້ກໍເຂົ້າມາຖາມໄຖ່ເບິ່ງ ກັບຊິພານ້ອງນາງເພິ່ນເຮັດຄອກໄກ່ແຫຼະພີ່ນ້ອງເອີຍ ເພາະວ່າວຽກງານເຮົາກໍຍັງຫຼາຍຢູ່ເນາະພີ່ນ້ອງເນາະ ທີ່ວ່າຍັງຊ່ອຍເພິ່ນບໍ່ແລ້ວ ກໍມາປ່ວຍມາໂຊອີກພີ່ນ້ອງເອີຍເນາະ ມາປ່ວຍເພິ່ນກໍໄດ້. ນັ້ນແຫຼະເນາະພີ່ນ້ອງເອີຍ ຈັ່ງໃດຄົນເຮົາບໍ່ຮູ້ວ່າເຮົາຊິເປັນແນວໃດແຕ່ລະມື້ເນາະ ສະນັ້ນກໍຄືເບິ່ງແຍງກັນພີ່ນ້ອງເອີຍ ແລ້ວກໍຮັກແພງກັນ ຊ່ອຍເຫຼືອເກື້ອກູນກັນເນາະ. ບ່າວພາມີກໍບໍ່ມີຫຍັງຊ່ອຍລາວພີ່ນ້ອງເອີຍ ມີແຕ່ເຫື່ອມີແຕ່ແຮງນີ້ແຫຼະມາຊ່ອຍເນາະ. ຈັ່ງໃດກໍຝາກແມ່ປ້າພໍ່ລຸງທຸກທ່ານເນາະ ໃຫ້ກຳລັງໃຈບ່າວພາມີແດ່ເດີພີ່ນ້ອງເອີຍ. ເຮັດຄລິບກໍກົດໄລ້ກົດແຊເນາະ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍ. ມາມື້ນີ້ກໍອາກາດແດດໆແດ່ ກໍຊິພາກັນມຸງຫຼັງຄານີ້ແຫຼະພີ່ນ້ອງເອີຍ ແຕ່ວ່າເຮົາເຂົ້າໄປຖາມອາການເພິ່ນກ່ອນເນາະ ວ່າຊິເປັນແນວໃດພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ດຽວບ່າວພາມີກໍເຂົ້າໄປຫາທາງນ້ອງນາງເພິ່ນກ່ອນພີ່ນ້ອງເອີຍ. ເຖົ້າມະເພິ່ນບໍ່ສະບາຍໄຄແດ່ບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ອໍ ໂດຍ ສະບາຍດີລະ. ເປັນແນວໃດເຖົ້າມະນະ ເຖົ້າອຸດຕະມະນະ? ຍັງເມື່ອຍຄືເກົ່າ ຍັງເມື່ອຍຄືເກົ່າ. ລຸກໄດ້ຢູ່ບໍ່ລະ? ກິນເຂົ້າກິນນ້ຳຢູ່ບໍ່? ໂດຍ ສະບາຍດີລະ. ເຂົ້າປຽກເຂົ້າໃຫ້ເພິ່ນກິນ. ໄດ້ ຢາກໄປນັ່ງພຸ້ນໂລດລະ ເພາະວ່າເລນກ້ອງອ້າຍບໍ່ເຫັນ. ເປັນແນວໃດແມ່? ໂອ້ ບໍ່ເປັນຫຍັງ. ອາການກໍຍັງຄືເກົ່າບໍ່? ໂດຍ. ໄຄຢູ່ບໍ່? ໃນຫຼັງໃນຫຍັງຍັງເຈັບຢູ່ບໍ່? ໄຄແດ່ ເບົາລົງແດ່. ຄືໃນຫົວໃນຫຍັງກໍເພິ່ນບໍ່ໄດ້ເຈັບບໍ່ລະ? ບໍ່ ກໍເບົາລົງແລ້ວ. ເພິ່ນເມື່ອຍ ກິນເຂົ້າບໍ່ໄດ້ ມັນເມື່ອຍ. ທີ່ວ່າຍັງເມື່ອຍກໍຄືເຮົາກິນເຂົ້າບໍ່ໄດ້ແລ້ວເຮົາເມື່ອຍ. ໂດຍ. ໂດຍ ຫາກເບົາບາງລົງແລ້ວເນາະ ຄວາມເຈັບຫຼັງອັນນັ້ນກະ ທ້ອງໄສ້ກໍບໍ່ໄດ້ເຈັບເນາະແມ່ເນາະ. ອອກຮ້ອນຢູ່ ອອກຮ້ອນນຳເພິ່ນກິນຢາຫຼາຍໂພດ. ເພິ່ນແພ້ຢາ ຂອງແນວເຮົາບໍ່ໄດ້ກິນເຂົ້າເນາະ. ບັດນີ້ເຮົາກິນເຂົ້າບໍ່ໄດ້ຫັ້ນນະ. ແມ່ນແຫຼະ. ບັດນີ້ເຮົາກິນເຂົ້າບໍ່ໄດ້ ບັດເຮົາກິນຢາບັດນີ້. ໂດຍ. ກິນ ເຮັດຫຍັງໃຫ້ຍ່າກິນຫັ້ນລະ ເບິ່ງດູຫະ. ເຮັດເຂົ້າຕົ້ມ ອັນນີ້ ເຂົ້າປຽກເຂົ້າ. ກິນຢູ່ບໍ່ ຄຳສອງຄຳກໍໄດ້? ກິນຢູ່ ເຮັດເຕັມຖ້ວຍ ກິນຫຼາຍເຕີບຢູ່. ໂດຍ ໂດຍ. ເນາະ ຊິວ່າແນວໃດພີ່ນ້ອງເອີຍ ອາການເພິ່ນກໍຍັງ ແຕ່ລະເທື່ອເຫັນມາເພິ່ນກໍນັ່ງເນາະ ແຕ່ວ່າມື້ນີ້ລາວກໍໄຄກວ່າວານນີ້ຢູ່ບໍ່ແມ່? ເບິ່ງໃນຕົນໂຕເຈົ້ານະ. ໄຄຢູ່ ໄຄກວ່າວານນີ້ຢູ່. ໂດຍ. ມັນເຈັບກັບມັນຫຼຸດລົງ ມັນບໍ່ກະເຈາະກະເຈາະຄືວານນີ້. ບໍ່ເຈັບແຮງປານໃດ. ຕາສົງສານເພິ່ນພີ່ນ້ອງເອີຍ. ມາກໍ ໂອ້ຍເນາະ ເຮັດແນວໃດ. ນ້ອງນາງກໍຈາກທີ່ວ່າລ່າເລີງ ພີ່ນ້ອງເອີຍ ເຫັນຍ່າ ດຽວນີ້ເພິ່ນກໍມີແຕ່ວ່າບໍ່ຄິດຫຼາຍເນາະ ດຽວມັນກໍເຊົາຫັ້ນແຫຼະ. ຫາກຍັງເມື່ອຍຢູ່ເນາະແມ່ເນາະ. ຍັງເມື່ອຍຢູ່. ແລະ ບ່າວພາມີກໍເຂົ້າມາຈອບເພິ່ນ. ກິນເຂົ້າບໍ່ໄດ້ແນ່. ໝາກໄມ້ກໍໃຫ້ຍ່າກິນຢູ່ບໍ່ລະ ອ້າຍຊື້ມາໃຫ້ນະ? ກິນຢູ່. ເພິ່ນກິນມື້ເຊົ້າ ເພິ່ນກໍກິນໝາກແອັບເປິ້ນໂຕກັບໝາກກ້ຽງໂຕບ່າວພາມີຊື້ມາ. ໂດຍ ອາກາດມັນກໍຮ້ອນແນ່ພີ່ນ້ອງເອີຍ 30 ກວ່າອົງສາເນາະ 34 35 ອົງສາ. ຟືນໄຟກໍບໍ່ມີ ບັດນີ້ບັດພັດລົມພັດກໍບໍ່ມີ ບັດແຮງຕື່ມ ອາກາດມັນຮ້ອນ. ໂດຍ. ໂອ້ຍ ຊິວ່າແນວໃດພີ່ນ້ອງເອີຍ ອັນເປັນແນວນີ້ ໂທບອກອັນນັ້ນຢູ່ບໍ່? ຈັກຄົນກໍລູກເຈົ້າແທ້ໆນະແມ່? ສາມຄົນ. ສາມຄົນ. ແຕ່ຜູ້ຊາຍໝົດ. ຄືພໍ່ເຈົ້ານະເປັນອ້າຍກົກບໍ່ນາງ? ໂດຍ. ຫາກພໍ່ເຈົ້ານີ້ຄືຊິບໍ່ອັນນັ້ນແລ້ວເນາະ? ບໍ່ ບໍ່ວົນແລ້ວ ບໍ່ຮູ້ດອກວ່າແມ່ເປັນຫຍັງ. ໂອ້. ໜ້າຈະບໍ່ຮູ້ດອກ. ໂດຍ ໂດຍ. ນ້ອງກໍບໍ່ໄດ້ສົນເລີຍ ບໍ່ບອກເລີຍ. ໂດຍ. ບໍ່ບອກເພິ່ນເລີຍ ແບບມີຫຍັງນ້ອງກໍປຶກສານຳຜູ້ລູກຊາຍຫຼ້າລາວ ແລ້ວກໍລູກຊາຍກາງຫັ້ນ. ໂດຍ. ເພິ່ນຢູ່ໃສຫາແຕ່ລະຄົນຫັ້ນລະ? ຜູ້ໜຶ່ງຫາຢູ່ຂົວເຊ. ປ້າ ໄກເຕີບເນາະ. ຜູ້ເປັນອ້າຍຜູ້ທີສອງນະ. ໂດຍ ໂດຍ. ແຕ່ລູກຫຼ້າກໍຢູ່ໃນເມືອງນີ້ ແຕ່ວ່າມື້ນີ້ນະ ອັນເພິ່ນກໍເຂົ້າມາ. ໂດຍ ໂດຍ. ເພິ່ນເວົ້າວ່າຊິເອົາແມ່ນີ້ລົງໄປເບິ່ງຢູ່ເຮືອນ ແລະ ນ້ອງຢາກຖາມບ່າວພາວີກ່ອນວ່າມີຄວາມຄິດເຫັນແນວໃດຫັ້ນນະ ນ້ອງຊິເອົາຍ່າລົງໄປແບບໃຫ້ໃກ້ຊິດເພິ່ນ. ໂດຍ. ເພິ່ນກໍເປັນຫ່ວງແມ່ແດ່ຫັ້ນແຫຼະ. ຄືເພິ່ນນະເຮັດວຽກຫຍັງສະລະເພິ່ນນະ? ກະທ່ອງທ່ຽວ ຂັບລົດທ່ອງທ່ຽວກໍບໍ່ໄດ້ເງິນຫຼາຍດອກ. ໂອ້. ລາວກໍບໍ່ມີຫັ້ນນະ. ໂດຍ ໂດຍ. ລາວກໍຢາກເອົາອັນແມ່ນີ້ລົງໄປເບິ່ງ ເພາະວ່າຕົວນ້ອງຄົນດຽວມັນກໍບໍ່ໄຫວຄົນດຽວຫັ້ນນະ. ໂດຍ. ໂດຍ. ກະເນາະ ຄວາມຄິດເຫັນອ້າຍກະດີຄືກັນ ເພາະວ່າຄັນຊຸມເຈົ້າຊິຢູ່ແຕ່ສາມສີ່ຄົນ ມັນມີແຕ່ແມ່ຍິງ ບັດນີ້ຊຸມເຈົ້າກະຊິບໍ່ຈັກຫຍັງ. ໂດຍ. ເນາະ ກະດີຄືກັນເນາະພີ່ນ້ອງເນາະ ເພາະວ່າກາງຄ່ຳກາງຄືນມາ ອັນນີ້ມັນກະບໍ່ມີຟືນບໍ່ມີໄຟຫັ້ນນະ. ໂດຍ. ບັດນີ້ຄືຮູ້ຫັ້ນແຫຼະພີ່ນ້ອງ ຄືບ່າວພາມີກະຊິເຮັດຫຍັງແບບຕ້ອງປຶກສາລູກເຕົ້າເພິ່ນກ່ອນຫັ້ນນະ ຄືຢ່າງເຊັ່ນ ເຮົາຈະພາທ່ານໝໍ ຫຼືວ່າແພດໝໍມາໃສ່ນ້ຳເກືອໃຫ້ເນາະ ເຮົາກະຢ້ານມັນຜິດເຂົາເນາະ ເພາະວ່າອັນ ກະຕ້ອງຖາມລູກຖາມຫຼານເຈົ້າກ່ອນຫັ້ນນະແມ່. ໂດຍ. ເພາະວ່າຄັນຊິເມືອໃສ່ຢູ່ພຸ້ນກະເມືອຫັ້ນນະ ນ້ອງເອີຍ ກະບໍ່ໄດ້ວ່າເນາະ ແລ້ວແຕ່ວ່າເພິ່ນຄິດເຫັນແບບໃດຫັ້ນນະ. ໂດຍ. ແລ້ວກໍອອກມານີ້ນ້ອງກໍຢາກໃຫ້ເຂົ້າພຸ້ນແດ່ເນາະ ເພາະວ່າມັນຈະມີຜູ້ເບິ່ງຫັ້ນນະ. ໂດຍ. ນ້ອງກໍຊິໃຫ້ເພິ່ນຂຶ້ນມາສົ່ງ ແລ້ວກໍມາເບິ່ງວຽກຢູ່ພີ້. ໂດຍ. ຄັນເມືອນະ ເມືອແນວໃດຊະແມ່ບັດນີ້? ຈັ່ງວ່າແຫຼະ. ເພິ່ນຫາລົດມາຮັບເອົາບໍ? ຫາລົດມາຮັບຕິ. ກະມີແຕ່ວ່າແນວນັ້ນແຫຼະນ້ອງເອີຍ ຄືອ້າຍກະ ເຮົາເປັນຄົນອື່ນຫັ້ນນະແມ່ ກະເຂົ້າໃຈຢູ່ວ່າມາຊ່ອຍເນາະ ແຕ່ກະມັນກະຍັງບໍ່ສ່ຳກັບລູກໃດເນາະ. ໂດຍ. ແຕ່ມີຫຍັງກະປຶກສາເພິ່ນ. ໂດຍ. ເບິ່ງກັນໄປແຫຼະນ້ອງເອີຍ ອ້າຍກະຊິເຂົ້າໄປຢ້ຽມຢູ່. ໂດຍ. ໄກເຕີບບໍ່ແຕ່ນີ້ໄປ? ໄກເຕີບ. ເພາະວ່າມັນຢູ່ໃນພຸ້ນເດ້. ໂດຍ ໂດຍ. ຂີ່ລົດກໍປະມານ 30 ຫຼື 40 ນາທີ. ແຕ່ວ່າຄືພໍ່ເຈົ້ານີ້ເພິ່ນກໍຄືຊິບໍ່ຮູ້ດອກເນາະ. ບໍ່ຮູ້ດອກ. ກໍບໍ່ສົນໃຈ. ກະຢ່າແຫຼະ ຕັດບັນຫາໄປຊະຫຼ້າເອີຍເນາະ ໂຕນີ້ນະ. ມີແຕ່ວ່າເຈົ້າເອີ້ນອ້າວເນາະ ນ້ອງຂອງພໍ່ເຈົ້າເນາະ. ໂດຍ ຂອງອ້າວ. ມີຫຍັງກໍເວົ້ານຳເພິ່ນ. ກໍມີແຕ່ປຶກສາຫັ້ນແຫຼະເນາະ ເຖິງວ່າເພິ່ນຈະບໍ່ມີ ກໍເຮົາກໍປຶກສາເພິ່ນຫັ້ນນະ. ໂດຍ. ບາງເທື່ອອາດຈະເພິ່ນໄປຢູ່ເຮືອນເມຍບໍ ຫຼືວ່າແນວໃດ? ແມ່ນ ເຮືອນເມຍ. ແບບເປັນເຄີຍສູ່ເຂົາຊີ້ເນາະ. ໂດຍ. ກໍຄືເລື່ອງອີ່ຫຍັງກໍຍັງຄືເກົ່າເນາະ ເລື່ອງອັນນັ້ນກໍມີແຕ່ວ່າໄປຮັກສາຍ່າເຈົ້າກ່ອນຫັ້ນນະ. ໂດຍ. ເຂົາວ່າເປັນແນວໃດກໍຮັກສາເພິ່ນຊະກ່ອນ. ໂດຍ. ແຕ່ວ່າຄັນອ້າຍຖາມວ່າຢູ່ແຖວບ້ານນີ້ມີບໍ່ແພດໝໍຫັ້ນນະ ມີພີ່ນ້ອງ ແຕ່ວ່າເຮົາຢາກເຮັດຫຍັງກະຕ້ອງປຶກສາກ່ອນເນາະ ອ້າຍກໍຈະບໍ່ເຮັດໄປກ່ອນ. ໂດຍ. ຄືໄປຫາແພດຫາໝໍວານນີ້ກະ ມັນຮ້ອນແນ່ຢູ່ນີ້ ເຂົາເອົາໄປ. ແມ່ນແຫຼະ. ຮ້ອນ ເຮົາເຫັນອັນ ແມ່ນ ບໍ່ມີພັດລົມ ພັດລົມຢູ່ ແບບເຂົາກໍອັນນັ້ນຫັ້ນນະ. ໂດຍ. ຢ້ານເປັນແຮງກວ່ານີ້ນະ ມັນຍາກ. ແມ່ນແຫຼະ ເພາະວ່າຊຸມເຈົ້າກໍມີແຕ່ແມ່ຍິງເດັກນ້ອຍຊ້ຳຫຼ້າເອີຍ ອ້າຍກໍເຂົ້າໃຈຢູ່. ອາກາດມັນຮ້ອນຊ່ຳຍາມ. ໂດຍ. ຍາຍມະເດ ຈະໄປບໍ່ ຫຼືວ່າແນວໃດ? ກໍໄປຫັ້ນແຫຼະ ພາເຂົ້າໃສ່ນ້ຳເກືອ. ເຮົາວ່າໃສ່ນ້ຳເກືອນີ້ຄືຊິມີແຮງແດ່ ເພາະວ່າທີ່ວ່າເຈົ້າເມື່ອຍ ເຈົ້າເປັນໄຂ້ຫຼາຍມື້ເນາະ. ໂດຍ ເປັນໄຂ້ຫຼາຍມື້ ແລ້ວບັດນີ້ເຮົາພັດບໍ່ຮູ້ວ່າເປັນຫຍັງ ແລ້ວເຮົາກໍເລີຍນອນລອຍຢູ່. ບັດນີ້ຫຼາຍມື້ຜ່ານໄປ ແລ້ວກະມັນເຮັດໃຫ້ເຮົາກິນເຂົ້າບໍ່ແຊບ ແລ້ວມັນເມື່ອຍບັດນີ້. ໂດຍ ຄັນວ່າເຈົ້າໃສ່ນ້ຳເກືອ ຫຼືວ່າອັນນັ້ນ ເຮົາວ່າຊິໄຄຂຶ້ນຫຼາຍຢູ່ ເພາະວ່າເຮົາເຄີຍເຂົ້າໃຫ້ແມ່ເຖົ້າເຮົາ. ເຮົາກໍເຄີຍໃສ່ໄດ໋. ເຮົາກໍເຄີຍໃສ່ນຳ. ຫັ້ນແຫຼະ ຄືອ້າຍວ່າແຫຼະອີ່ຫຼ້າເອີຍ ບວກກັບເຮົາເຮັດວຽກໜັກ. ໂດຍ ຜ່ານມາຄືລາວກໍບໍ່ໄດ້ພັກຫັ້ນນະ. ບໍ່ໄດ້ພັກ ເຮັດໄມ້ຕອກຂອບຕາໜັກໆ ຫາຍົກເລີຍ. ໂດຍ ແຂງແດດແຂງນາຢູ່. ແມ່ນໆ ເປັນແລ້ວກໍຄືແນວນີ້ແຫຼະ. ແມ່ນແຫຼະ ຄືໃນລະຫວ່າງທີ່ວ່າເມືອນີ້ ຄືຕູບເຈົ້ານີ້ ນ້ອງນາງ ກໍຄືເມືອສົ່ງຍ່າແຫຼະ. ນ້ອງນາງມາເຝົ້າ ມາເຝົ້າກັບເດັກນ້ອຍນີ້ບໍ່? ໂດຍ. ໂດຍ. ຊຸມເຈົ້າຫັ້ນແຫຼະມາເບິ່ງ. ເຮົາກໍຊິມາເບິ່ງນຳ ກໍຄືຊ່າງເພິ່ນກໍວ່າມື້ອື່ນແມ່ເອີຍ ເພິ່ນຊິມາດຳເນີນການຫ້ອງນ້ຳໃຫ້. ໂດຍ. ອັນນີ້ກໍຫຼາຍທ່ານເນາະ ພີ່ນ້ອງຖາມບ່າວພາມີເຂົ້າມາວ່າ ບ່າວພາມີມາຢູ່ນີ້ໄດ້ຄອບເຈົ້າທີ່ເຈົ້າທາງຢູ່ບໍ່? ບ່າວພາມີກໍຄືເຮັດເດີພີ່ນ້ອງເດີເນາະ ຂຶ້ນເຮືອນຂຶ້ນຊານ ຊື້ດິນຊື້ຫຍັງ ບ່າວພາມີຊື້ຜາຫວານ ພາເຂົ້າມາ ໄຕ້ທູບສີ່ແຈເນາະແມ່ເນາະ. ກ່ອນຊິຂຶ້ນເຮືອນກໍຄືເຮັດຖືກຕ້ອງ ແຕ່ວ່າເຮົາກໍບໍ່ໄດ້ເຮັດພິທີ ເພາະວ່າເຮົາບໍ່ມີ ແຕ່ເຮົາກໍຄອບຖືກຮີດຄອງເນາະ ຕາມທີ່ບ່າວພາມີເຄີຍຂຶ້ນເຮືອນມາ ພີ່ນ້ອງເອີຍ. ອາດຈະເປັນພະຍາດເຮົາເອງເນາະແມ່ເນາະ. ພະຍາດເຮົາເອງ. ມັນບວກກັບອາກາດຮ້ອນ ພີ່ນ້ອງເອີຍ. ແມ່ນ ບວກກັບອາກາດຮ້ອນ. ເພາະວ່າເຮົາຊິງົມງາຍມັນກໍບໍ່ໄດ້ເດ້ພີ່ນ້ອງເນາະ ເພາະວ່າມັນຍຸກນີ້ແລ້ວພີ່ນ້ອງເອີຍເນາະ. ແຕ່ເຮົາກໍເຮັດ ເຮົາບໍ່ໄດ້ປະຮີດ ເຮົາກໍເຮັດຄືເກົ່າ. ເຮົາຄອບ ເຮົາບອກບ່າວພາມີໃຫ້ເຖົ້າມະເພິ່ນຄອບສີ່ແຈ ນ້ຳແດງ ມື້ເຮັດ ນັບແຕ່ເຮັດຄອກໄກ່ອີ່ຫຍັງກໍຄອບເບິດນະພີ່ນ້ອງເອີຍ. ຫັ້ນແຫຼະເນາະ ມັນກະ ເພາະວ່າຜ່ານມາລາວກະເຮັດວຽກບໍ່ໄດ້ພັກ ຕັ້ງແຕ່ປູກມັນກະມີແຕ່ຊຸມເຈົ້າສອງຄົນສາມຄົນ. ໂດຍ ພາກັນເຮັດຕາຄຸຍຕາງ່າຍ ບາດນີ້ມັນສະສົມ ເວົ້າແລ້ວກະພະຍາດເນາະ. ແມ່ນ ສະສົມ ສະສົມເທື່ອເລັກເທື່ອນ້ອຍ ແລ້ວກໍເປັນໜັກແລ້ວ. ໂດຍ ອັນຄື ອັນເພິ່ນຊິມາຮັບນີ້ ເມືອແຫຼະ ນ້ອງຝົນກັບນ້ອງມຸກເດຊະ ເມືອນຳບໍ່ລະ ຫຼືວ່າແນວໃດ? ກໍບໍ່ໄດ້ເອົາເມືອແຫຼະ ເພາະວ່ານ້ອງຕ້ອງໄດ້ກັບຂຶ້ນມາເຝົ້ານຳມື້ນີ້ເດ້. ເຮົາກໍຢ້ານມັນເສຍເນາະ. ເຄື່ອງແມ່. ໂດຍ. ມັນຫຼາຍຢ່າງ ເຄື່ອງສ້າງ. ນີ້ເຂົາເຂົ້າໂຮງຮຽນ ເຂົາເຂົ້າໂຮງຮຽນ. ຜູ້ນີ້ເພິ່ນເຂົ້າໂຮງຮຽນແດ່. ກໍຊິເອົານ້ອງໆໄປຝາກໄວ້ເຮືອນສາວແຫຼມກ່ອນຫັ້ນແຫຼະ. ໂດຍ ມີຫຍັງກະປຶກສາກັນເນາະ ຄືອ້າຍກໍໄດ້ ແລ້ວກໍປຶກສາທາງອາວເຈົ້ານຳຫັ້ນນະລະ. ໂດຍ. ກະບໍ່ມີກະເຮັດຈັ່ງໃດແມ່ເນາະ. ໂດຍ ວ່າບໍ່ມີກະຄືວ່າແມ່ຫັ້ນນະ ແຕ່ວ່າເຖິງຄົນອື່ນເນາະ ມັນກະບໍ່ສ່ຳລູກຜູ້ໃກ້ຊິດ ແຕ່ວ່າຄືພໍ່ເຈົ້າກະເພິ່ນເປັນແນວນີ້ ເຮົາກໍຮູ້ຢູ່ ກໍຕັດອອກຊະເນາະ ບໍ່ຫຍຸ້ງກ່ຽວກັບເພິ່ນ. ໂດຍ ມື້ວານນີ້ເພິ່ນບໍ່ ອັນມາຫານະ? ໂດຍ. ອາວນີ້ບໍ່? ໂດຍ. ໂອ້. ເພິ່ນມາເຈາະ ເພິ່ນກະຖາມຄວາມເປັນແນວໃດ ກໍເພິ່ນກະ ເພິ່ນເຫັນແມ່ລອຍໆ ນີ້ ເພິ່ນກະຢາກເອົາເຂົ້າໄປຫັ້ນນະ. ໂດຍ. ເບິ່ງແບບໃກ້ຊິດ. ແມ່ນ ໆ ເພາະວ່ານ້ອງເອງມັນກະບໍ່ໄຫວແລ້ວຜູ້ດຽວ. ແມ່ນແຫຼະເນາະ ເຮົາກໍບໍ່ຮູ້ນະພີ່ນ້ອງເອີຍວ່າແນວໃດ. ໂດຍ ຫັ້ນແຫຼະເນາະ ກະເພິ່ນກໍຍັງມາຈອບແມ່ຢູ່ພີ່ນ້ອງເອີຍ. ໂດຍ ເພິ່ນເຮັດວຽກກ່ຽວແກ່ກັບອີ່ຫຍັງ? ຂັບລົດ. ໂອ້ ໂດຍ ໂດຍ ແບບສົ່ງຫັ້ນສົ່ງນີ້ນີ້ບໍ່ລະ? ໂດຍ. ຄົນນະ ຂັບລົດທ່ອງທ່ຽວ. ຂັບລົດສົ່ງຄົນ. ໂດຍ. ໂດຍ ໂດຍ. ພາຄົນໄປທ່ຽວ. ຄິດວ່າແມວອອກລູກນະເນາະ. ອອກໄປເລີຍ. ບໍ່ໄດ້ໄດ້ນ້ອງມັນບໍ່? ບໍ່ໄດ້ໄດ້ ນ້ອຍໆ ນີ້ ປິວແລ້ວ. ຄືນອນລອຍແບບຊີ້ ເຮົາກໍເປັນຫ່ວງຫັ້ນນະແມ່. ກາງຄ່ຳກາງຄືນເຮົາພັດບໍ່ໄດ້ມາຢູ່ນຳເຈົ້າເບິດຄືນຫັ້ນນະ ເຮົາກໍເປັນຫ່ວງຊຸມເຈົ້າ. ໂດຍ. ຖາມວ່າເຮົາເປັນຫ່ວງບໍ່ ກໍເປັນຫ່ວງ. ກາງຄ່ຳກາງຄືນນີ້ມັນຈັກຊິໂທແບບໃດ ຈັກຊິແລ່ນຫາໃຜ. ໂດຍ. ກໍເປັນຫ່ວງຢູ່ໂຕນີ້ກະ ຄັນວ່າເອົາເພິ່ນເມືອກະເອົາເມືອຫັ້ນນະ. ໂດຍ. ແລ້ວແຕ່ວ່າຄຳຕັດສິນຂອງລູກເພິ່ນ. ໂດຍ. ແຕ່ວ່າເລື່ອງຫ້ອງນ້ຳອີ່ຫຍັງ ບ່າວພາມີກະຊິ ມື້ອື່ນວ່າຊ່າງມາກະຊິມາເບິ່ງນຳກັນຄືເກົ່າ. ໂດຍ. ເລື່ອງເຮັດວຽກເຮັດງານເນາະ ກໍຄືອັນ ພວກອັນນ່າກະໂຈະຊະກ່ອນຫຼ້າເອີຍເນາະ. ໂດຍ ເອົາຊີວິດເຮົາໃຫ້ມັນດີຂຶ້ນກ່ອນເນາະ. ໂດຍ ເພາະວ່າກໍຕ້ອງເບິ່ງກັນຫັ້ນແຫຼະ. ໂດຍ ອ້າຍກໍຊ່ອຍເທົ່າທີ່ຊ່ອຍໄດ້ເດີເຖົ້າໝ້າເດີ. ໂດຍ ບໍ່ຕ້ອງຄິດຫຼາຍດອກ ກໍຍັງ ຫາກເຖົ້າໝ້າອັນເບິ່ງເພິ່ນຄືບໍ່ຢາກອັນນ່າປານໃດພີ່ນ້ອງເອີຍ. ກະໄປເຂົ້ານ້ຳເກືອເບິ່ງກ່ອນ ແຕ່ວ່າຖາມວ່າຢູ່ນີ້ເພິ່ນເຂົ້າໄດ້ບໍ່ ກະເຮົາກະອີ່ຕົນເຈົ້າ ມັນຮ້ອນ ມັນຮ້ອນແຮງ ໄຟຟືນກໍບໍ່ມີ. ໂດຍ ກໍບໍ່ມີ ແຕ່ວ່າເພິ່ນມາເອົານະກໍດີຄືກັນ. ໂດຍ ອີກບໍ່ດົນກໍເຊົາດອກ ມື້ສອງມື້ກໍເຊົາແຫຼະເນາະ ເພິ່ນວາງຢາໃຫ້ກິນ. ໂດຍ ອັນນີ້ກໍໄປຫາ ນ້ຳເກືອມັນກໍມີໄຂ້ເຮົາກໍ ແມ່ນ ແມ່ນ ມີແຕ່ເຮົາເມື່ອຍ ເມື່ອຍກິນເຂົ້າບໍ່ໄດ້ນີ້ແຫຼະ. ພະຍາຍາມກິນເຂົ້າ ກິນເຂົ້າແລ້ວກໍກິນຢາ. ມື້ເຊົ້ານີ້ຊົດເຂົ້າປຽກສອງສາມຄຳບໍ່? ໂດຍ ກໍຫຼາຍເຕີບຢູ່. ນີ້ເຮົາເຂົ້ານ້ຳເກືອກໍຍັງວ່າເພິ່ນໃສ່ຢານັ້ນຢານີ້ເນາະ. ໂດຍ ຢາມີແຮງ ຢາວິຕາມິນ. ຄືໄປກວດວານນີ້ກໍເພິ່ນກໍບໍ່ໄດ້ມີຫຍັງແຊກແຊງຫຼາຍດອກພີ່ນ້ອງເອີຍເນາະ ມີແຕ່ວ່າພູມແພ້ທີ່ວ່າ ພູມແພ້ໄຊນັດບໍ່ ເພິ່ນວ່າເນາະ. ແມ່ນ ເມື່ອວານນີ້ ກະດູກທັບເສັ້ນ ກະດູກທັບເສັ້ນພີ່ນ້ອງເອີຍ ກໍປະມານນັ້ນ ແລ້ວກໍໄຂ້ຫວັດທຳມະດາ ເພິ່ນວ່າບໍ່ມີໄຂ້ຫວັດໃຫຍ່ ຫຼືວ່າໂຄວິດບໍ່ມີເນາະ ເພາະວ່າເຄື່ອງເພິ່ນທັນສະໄໝຢູ່ພີ່ນ້ອງ ມີແຕ່ວ່າໄຂ້ຫວັດທຳມະດາແຫຼະ ຄືຄວາມໝາຍປະໄວ້ຫຼາຍມື້ຫັ້ນນະ. ໂດຍ ແລະມັນເມື່ອຍ ເຮົາກິນເຂົ້າບໍ່ໄດ້ເດ້. ແມ່ນ ເຈົ້າກໍເຖົ້າແລ້ວ. ເຮົາອາຍຸຫຼາຍແລ້ວ ບວກກັບເຮົາເຮັດວຽກໜັກ ນີ້ເພິ່ນກໍຍັງແນມເບິ່ງຜັກຫຍ້າຂ້າຄີງເພິ່ນຢູ່ພີ່ນ້ອງ. ໂອ້ຍ ວ່າແຫຼະ ດີເຊົາໄປແລ້ວກ່ອນ ຈັ່ງດຳເນີນການໂຕນັ້ນເນາະ ໃຫ້ດີເຊົາກ່ອນ. ເຮົາກໍມາຄືເກົ່າ ຖ້າວ່າເຈົ້າໄປຮັກສາຢູ່ພຸ້ນຫັ້ນນະ ຖ້າວ່າເຮົາກໍຍັງຊິເຂົ້າໄປເບິ່ງຢູ່ວ່າເປັນແນວໃດຫັ້ນນະ. ໂດຍ ແລ້ວກໍໃຫ້ນາງພາເຂົ້າໄປ. ໂດຍ ເຮົາກໍຍັງຊິໄປຢູ່ ບໍ່ແມ່ນວ່າເຮົາ ເຖົ້າໝ້າລູກເພິ່ນມາຮັບໄປເຂົ້ານ້ຳເກືອຢູ່ພຸ້ນ ແຕ່ຄືຄວາມໝາຍນະ ຢ້ານນ້ອງນາງກັບເຖົ້າໝ້າວ່າ ບ່າວພາມີນີ້ບໍ່ຢາກຊື້ນ້ຳເກືອມາໃຫ້ເນາະ ທີ່ຈິງອ້າຍກໍຢາກເຂົ້າໃຫ້ຢູ່ນີ້ແຫຼະ ແຕ່ວ່າຄືອ້າຍກໍບໍ່ແມ່ນລູກເນາະ ໃນນາມທີ່ວ່າຜູ້ມາຊ່ອຍ ໂດຍ ກໍຮັກແພງແຫຼະ ເຮົາກໍບໍ່ສຸດຂາດກັບເພິ່ນຫັ້ນນະແມ່. ໂດຍ ເພາະວ່າເພິ່ນວ່າເອົາເມືອພຸ້ນກໍດີແນວໜຶ່ງ ກໍຊິໄດ້ໃກ້ຊິດ. ໂດຍ ມີນ້ຳ ມີຟືນ ມີໄຟ. ແມ່ນ ແມ່ນ ມີນ້ຳອາບໄດ້ກໍສະບາຍຫັ້ນນະ. ໂດຍ ອັນນີ້ບໍ່ໄດ້ອາບນ້ຳຫຼາຍມື້ແລ້ວເນາະ. ໂດຍ ອາບຢູ່ບໍ່ວານນີ້ແມ່? ວານນີ້ບໍ່ໄດ້ອາບ. ເພາະວ່າໄຂ້ນີ້ເຊັດເອົາເດີຫຼ້າເດີ. ໂດຍ ມີແຕ່ວ່າເອົາແພຈຸບນ້ຳແລ້ວເຊັດເອົາເພິ່ນຫັ້ນນະ. ໂດຍ ເພາະວ່າຄັນເຮົາອາບນ້ຳນີ້ມັນຜິດໄດ້ໄຂ້ນີ້ ອາບນ້ຳສະຫົວນີ້ບໍ່ໄດ້ເດີ. ໂດຍ ເພາະວ່າຍັງໄຂ້ແຮງຢູ່ ເຈົ້າເປັນຫຼານຕ້ອງເບິ່ງເພິ່ນໃກ້ຊິດຫັ້ນນະ. ໂດຍ ເຂົ້ານ້ຳກະຄັນວ່າບໍ່ຢາກກະຕ້ອງກິນ ເພາະວ່າຄົນເຮົາຕ້ອງກິນເຂົ້າ ຢູ່ນຳໄດ້ນຳເຂົ້າ. ຕອນນັ້ນຍ່າກໍອາບນ້ຳຢູ່ເດ້. ແມ່ນບໍ່? ໂດຍ ມື້ໃດຫັ້ນລະ? ມື້ນັ້ນ ມື້ກ່ອນຊິໄປໂຮງໝໍ ມື້ວານ. ເບິ່ງດູຄີງເພິ່ນແຫ້ມບໍ່ລະ ເບິ່ງດູ. ມີແຕ່ເມື່ອຍຊື່ໆເນາະ. ຕີນເຢັນບໍ່? ຕີນກໍຫຸ່ມ. ຫາກລຸກແລ້ວວິນບໍ່ແມ່ ລຸກແລ້ວ? ຂໍໃຫ້ດີໃຫ້ເຊົາໄວໆເນາະ ຄຸນພະຄຸນເຈົ້າຮັກສາຄຸ້ມຄອງພີ່ນ້ອງເອີຍ. ແລະອີ່ຕົ້ນນີ້ແຫຼະ ພາມີເຂົ້າມາກັບພີ່ນ້ອງເອີຍ. ບັດນີ້ກາງຄ່ຳກາງຄືນ ແມ່ຍ່າແມ່ຍິງອີກສາມຄົນ ຈັກຊິເຮັດແນວໃດ. ໂດຍ ແມ່ນຢູ່ວ່າເນາະ ໝູ່ບ້ານໃກ້ຄຽງກະ ລົດລາງກະບໍ່ມີ ຊິໄປຫາແພດຫາໝໍແນວໃດ. ໂດຍ ເອົ້າ ມີແຕ່ວ່າຄ່ຳໆ ເອົາເພິ່ນມາຮັບກະເມືອສາກ່ອນເນາະ ພວມທີ່ວ່າຍັງໄຂ້ແຮງນີ້ນະ. ໂດຍ ແລະເບິ່ງອາການເພິ່ນແນວໃດ ຖ້າວ່າໄຄແດ່ ໃຫ້ມີຄົນເບິ່ງເພິ່ນ ກະອອກມານອນເບິ່ງຕາມສະຖານະການວ່າ ຄືເຈົ້ານີ້ແຫຼະ ຄືຢູ່ພຸ້ນກະລູກໃພ້ບໍ່ລະ ເມຍຂອງອາວເຈົ້ານີ້. ແມ່ນ. ເບິ່ງກັນໄປແຫຼະ ຍາມເຈັບເປັນ ຄົນເຮົາບໍ່ເບິ່ງກັນຍາມນີ້ ບໍ່ຮູ້ວ່າຊິເບິ່ງຍາມໃດ. ແມ່ນ. ຖ້າວ່າເຈົ້າເມືອຮັກສາຍ່າເຈົ້າຢູ່ພຸ້ນ ອ້າຍກະຄອກໄກ່ຄອກອີ່ຫຍັງ ອ້າຍກະຊິເຮັດກັບເອື້ອຍແຫຼມ. ໂດຍ. ແລ້ວກໍຫ້ອງນ້ຳນະ ມື້ອື່ນເດີແມ່ເດີ ເພິ່ນມາເຮັດໃຫ້ສ້າງນະ. ແລ້ວກໍບໍ່ຕ້ອງຄິດວ່າ ໂອ້ ເປັນຫ່ວງອັນຕູບຫ່ວງຫຍັງ ກໍບໍ່ເປັນຫຍັງດອກ ມີຄົນເບິ່ງໃຫ້ຢູ່. ທາງເດັກນ້ອຍກະ ເຈົ້າໄປນີ້ກະໃຫ້ຢູ່ນຳເອື້ອຍແຫຼມຖ້າກະໄດ້. ໂດຍ ປະຢູ່ນຳນ້ອງທຽວຖ້າ. ໂດຍ ເພາະວ່າຄັນຊິໄປເບິດບໍ່ໄດ້ເດີ ຝົນມຸກເດີ. ໂດຍ ເພາະວ່າໂຮງໝໍກະຍາດພີ່ນ້ອງເຂົາໄປຫຼາຍກໍບໍ່ໄດ້ ເຮົາເດັກນ້ອຍຢູ່. ໂດຍ ມັນຊິແຄບ. ເອີ ມັນຊິແຄບບໍ່? ເອີ ຢູ່ນຳບ່າວພາມີກໍໄດ້ເດີ. ໂດຍ. ເຫັນບໍ່ຄວາມໝາຍ? ບ່າວພາມີບໍ່ໄດ້ເອົາດອກເນາະ ຢູ່ເປັນໝູ່ຊື່ໆ ບ່າວພາມີກໍຢູ່ເປັນໝູ່ຢູ່. ໂດຍ ໄປປົວຍ່າກ່ອນໃຫ້ເພິ່ນເຊົາ ມື້ໜຶ່ງກໍເຊົາແຫຼະຍ່ານະ ໃສ່ນ້ຳເກືອກໍມີແຮງແຫຼະເນາະ ປຶງປັງແຫຼະ. ໂດຍ. ກິນແລ້ວເທື່ອກໍໄດ້ໃສ່ນ້ຳເກືອ. ເອີ ຄືຜ່ານມາເພິ່ນກໍເຄີຍເປັນຢູ່ບໍ່ລະ ແບບເປັນແຮງແບບຊີ້ນະ? ເຄີຍເປັນແບບດົນໆເປັນເທື່ອໜຶ່ງ ຫຼັງຈາກເປັນລ່າສຸດຕອນນັ້ນກໍປະມານ 3 ເດືອນທີ່ແລ້ວນີ້ແຫຼະ ເພິ່ນກໍມາຫາກໍເປັນອີກຮອບນີ້. ເຈັບແອວຄືກັນ. ເຈັບແອວແບບດຽວກັນເລີຍ ອາການດຽວ. ຄືວ່າເຈັບແອວນີ້ນະ ສາເຫດທີ່ວ່າເຮົາເຮັດໜັກ. ໂດຍ. ຜູ້ເຖົ້າເນາະ ກະດູກມັນກໍບໍ່ແຂງແຮງ. ໂດຍ. ມັນກະຜຸເນາະ ຜຸພັງແຫຼະເຂົາເອີ້ນເນາະ. ໂດຍ. ກະດູກມັນກະອັນນັ້ນ ຕາມອາຍຸໄຂເຮົາ. ໂດຍ. ສະນັ້ນຄົນເຮົານີ້ຕ້ອງເຮັດຫຍັງກະຕ້ອງລະວັງ ເພິ່ນເວົ້ານະ. ໂດຍ. ບໍ່ເຮັດໜັກເກີນ ເຮັດສ່ຳແຮງ. ໂດຍ. ຄືນ້ອງນາງຄືກັນ ເຮົາເປັນເສົາຫຼັກຂອງຄອບຄົວ ຜູ້ທີ່ເບິ່ງຍ່າ. ໂດຍ. ເນາະ ຜູ້ທີ່ເບິ່ງ ແລ້ວກະເຂົ້າກໍຕ້ອງກິນໃຫ້ມັນຕົງເວລາ. ກິນໃຫ້ມັນແບບພຽງພໍ ເຖິງຊິບໍ່ຢາກກໍຕ້ອງກິນ. ຄັນເປັນກະເພາະນີ້ແຮງຍາກນ້ອງເອີຍ ກະເພາະໄດ້ຜ່າໄດ້ເຈາະນີ້ແຮງຍາກ ພວກເຮົາກໍບໍ່ມີໃຜຫັ້ນນະ. ໂດຍ ກິນຢູ່ ແບບຄັນເຫັນຍ່າເປັນແນວນີ້ ກິນບໍ່ຢາກແຊບປານໃດ. ແມ່ນໆ ມັນກໍບໍ່ເປັນຫຍັງດອກ ດຽວກໍເຊົາແຫຼະ. ໂດຍ. ອັນ ຄືໄປນີ້ນະ ເພິ່ນຊິພາໄປໂຮງໝໍເລີຍບໍ່ລະ ຫຼືວ່າພາໄປເຮືອນເພິ່ນ? ໄປໂຮງໝໍເລີຍ. ໂດຍ ໂດຍ. ມາຮັບເອົາແລ້ວກໍຊິໄປໂຮງໝໍເລີຍນະ. ໂດຍ. ວ່າແນວໃດກໍພັກຢູ່ໂຮງໝໍກ່ອນ. ໂດຍ. ໄປໃສ່ນ້ຳເກືອຊື່ໆ ໄປໂຮງໝໍນະ ເຮົາຮູ້ຈັກພະຍາດແລ້ວວ່າ. ແມ່ນ ມີແຕ່ວ່າຢາກໄປໃສ່ນ້ຳເກືອ ຄືຄວາມໝາຍເພິ່ນກະຢາກໄປໃສ່ນ້ຳເກືອໃຫ້ແມ່. ໂດຍ. ພໍໄດ້ແບບວ່າໄຄຂຶ້ນກວ່າເກົ່າ. ໂດຍ. ເພາະວ່າພະຍາດເຮົາກໍຮູ້ແລ້ວ ເພາະວ່າມັນບໍ່ມີຫຍັງແຊກແຊງທີ່ວ່າເປັນບີເປັນອີ່ຫຍັງ ມັນກໍບໍ່ໄດ້ເປັນຫັ້ນນະ ເພາະວ່າເຖົ້າມະເພິ່ນກໍໄດ້ຜ່າອອກແຕ່ກ່ອນແລ້ວຫັ້ນນະ. ຜ່າອອກແລ້ວບີ ນີ້ຄົງບີແຕ່ກ່ອນນະ ຜ່າອອກແລ້ວ. ໂດຍ. ມີຫຍັງມັນກໍບໍ່ໄດ້ແຊກແຊງດອກນ້ອງເອີຍ. ໂດຍ. ມີແຕ່ວ່າລາວເປັນໄຂ້ນີ້ແຫຼະ ໄຂ້ຫຼາຍມື້ແລ້ວ ແລ້ວກໍເມື່ອຍ ໃສ່ນ້ຳເກືອ ກະຄືຊິດີຂຶ້ນ ເພາະວ່າຜູ້ເຖົ້າຕ້ອງໄດ້ໃສ່ຫັ້ນນະ. ໂດຍ. ເອົາ ຈັ່ງໃດກະຂໍໃຫ້ເຊົາໄວໆເດີແມ່ເດີ. ໂດຍ. ບໍ່ຕ້ອງຄິດຫຼາຍເນາະ ດຽວກໍເຊົາແຫຼະ. ອ້າຍກໍມາຖາມຂ່າວຖາມຄາວເບິ່ງນ້ອງນາງເອີຍ. ໂດຍ. ວ່າ ໂອ້ ອັນອາວເຈົ້າມາຮັບເອົາແມ່ໄປໃສ່ນ້ຳເກືອກໍດີໃຈ. ໂດຍ. ແລ້ວເພິ່ນກໍບໍ່ມີຫັ້ນແຫຼະພີ່ນ້ອງເອີຍ ນ້ອງນາງເພິ່ນກໍວ່າ ກໍບໍ່ມີເດ້ ດຽວນີ້ລົດເພິ່ນກໍບໍ່ໄດ້ຄ່ອຍທ່ຽວຫັ້ນນະ. ເຮັດລົດນຳບໍລິສັດ ແຕ່ເພິ່ນກໍບໍ່ຄ່ອຍມີເງິນດອກ. ໂດຍ. ເພິ່ນກໍຢາກເອົາແມ່ໄປຫັ້ນນະ. ແຫຼະເນາະ ເຮັດຈັ່ງໃດ ເອົ້າ ມີແຕ່ວ່າແນວນັ້ນເດີນາງເດີ ຈັ່ງໃດກະ ມີແຕ່ວ່າອ້າຍຊິໂທຫາ ເອົາເບີເພິ່ນໃຫ້ອ້າຍກໍໄດ້ເນາະ. ໂດຍ. ຢູ່ນຳລູກນຳຫຼານກໍດີສຸດ. ໂດຍ. ເນາະ. ເອົ້າ ຈັ່ງໃດກະຄລິບນີ້ກໍຊິໄດ້ຂໍຈົບຄລິບເນາະຫຼ້າເນາະ. ໂດຍ. ສະບາຍດີເດີນ້ອງນາງເດີ ດີເຊົາໄວໆເຖົ້າໝ້າເອີຍ. ໂດຍ. ໂອເຄ ພີ່ນ້ອງເອີຍເນາະ ບ່າວພາມີກໍເຂົ້າມາຢ້ຽມເຖົ້າໝ້າເນາະພີ່ນ້ອງ. ອາການເພິ່ນກໍຍັງເມື່ອຍຢູ່ພີ່ນ້ອງເອີຍ ເພາະວ່າກິນເຂົ້າບໍ່ໄດ້ເນາະ ປະມານ 4-5 ມື້ແລ້ວ ລວມທັງມື້ນີ້ ເພາະວ່າຜ່ານມາລາວກໍເປັນບໍ່ແຮງຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມື້ນີ້ລາວເມື່ອຍ ເມື່ອຍແດ່ ແລ້ວກໍກິນເຂົ້າບໍ່ແຊບເນາະ ຂອງຜູ້ເຖົ້າພີ່ນ້ອງເອີຍ ບວກກັບເຮັດວຽກໜັກແດ່ຜ່ານມາເນາະ ແລ້ວກໍກິນເຂົ້າບໍ່ແຊບ ອາການເຈັບຫຼັງກໍໄຄແດ່ພີ່ນ້ອງເອີຍ ເພິ່ນວ່າ ແຕ່ກໍຍັງເມື່ອຍຢູ່ເນາະ. ພໍດີວ່າລູກຊາຍເພິ່ນພີ່ນ້ອງເອີຍ ບ່າວພາມີກໍໃຫ້ນ້ອງນາງເພິ່ນຕິດຕໍ່ໄປຫາເນາະ ເພາະວ່າເຮົາຢາກເຮັດອີ່ຫຍັງ ແບບພາໄປຫາແພດຫາໝໍ ກະເຮົາຕ້ອງປຶກສາລູກເພິ່ນກ່ອນພີ່ນ້ອງເອີຍ. ແຕ່ວ່າບໍ່ແມ່ນພໍ່ນ້ອງນາງເດີພີ່ນ້ອງເອີຍ ຄືພໍ່ນ້ອງນາງເພິ່ນກະຄືເຮົາຮູ້ແຫຼະພີ່ນ້ອງເອີຍ ເພິ່ນຕິດອັນນັ້ນຫຼາຍ ແລ້ວກະເພິ່ນບໍ່ໄດ້ສົນນຳແມ່ນຳລູກດອກ ເພາະວ່າລູກລາວນະມີສາມຄົນພີ່ນ້ອງເອີຍ. ອັນນີ້ກະອີກຄົນໜຶ່ງ ເພາະວ່າລູກເພິ່ນ ແລ້ວກະເພິ່ນຊິພາແມ່ນີ້ເມືອໃສ່ນ້ຳເກືອ ເພິ່ນວ່າພີ່ນ້ອງເອີຍເນາະ. ແຕ່ກະດີໃຈແຫຼະທີ່ວ່າລູກເພິ່ນກະຍັງອັນຢາກພາແມ່ເມືອ ເພາະວ່າຢູ່ພີ້ກະຄືເຮົາຮູ້ແຫຼະພີ່ນ້ອງເອີຍ ມື້ອື່ນຊ່າງເພິ່ນຊິມາດຳເນີນການໃຫ້ເນາະ ຫ້ອງນ້ຳຫ້ອງໃນກະ ບ່າວພາມີທາງພີ້ກະເຮັດຊ່ອຍເພິ່ນຄືເກົ່າຫັ້ນແຫຼະເນາະ. ສຸຂະພາບຊີວິດຕ້ອງມາກ່ອນພີ່ນ້ອງເອີຍ ດີເຊົາອີກມື້ສອງມື້ກະເພິ່ນອອກມາ. ແຕ່ວ່າສ່ວນເລື່ອງອຸປະກອນເຄື່ອງຂອງເນາະ ນ້ອງນາງເພິ່ນອາດຊິມານອນຢູ່ພີ້ພີ່ນ້ອງເອີຍ ເບິ່ງຕາມຕົວຈິງເນາະ ບາງເທື່ອບ່າວພາມີຊິມາເຝົ້າເປັນໝູ່ເພິ່ນກະມີພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ໃຫ້ກຳລັງໃຈເຖົ້າອຸດຕະມະແດ່ເດີພີ່ນ້ອງເອີຍ. ຂໍໃຫ້ເພິ່ນດີເຊົາໄວໆເນາະ ຄຸນພະຄຸນເຈົ້າປົກປັກຮັກສາ ດີເຊົາໄວໆພີ່ນ້ອງເອີຍ. ປະມານຕອນບ່າຍໆພີ່ນ້ອງເອີຍ ລູກເພິ່ນຊິມາເອົາ. ແຕ່ວ່າຖາມວ່າຢູ່ພີ້ບ່າວພາມີໃສ່ນ້ຳເກືອໃຫ້ໄດ້ບໍ່ເນາະ ມີແພດມີໝໍບໍ່ ກະມີພີ່ນ້ອງເອີຍ ແຕ່ວ່າຕ້ອງປຶກສາລູກເຕົ້າເພິ່ນກ່ອນເນາະ ເພາະວ່າຈັ່ງໃດເພິ່ນກໍເປັນລູກຄືເກົ່າຫັ້ນແຫຼະພີ່ນ້ອງເອີຍ. ກໍຕ້ອງສຸດຂາດຢູ່ນຳລູກນຳເຕົ້າເພິ່ນ ເຮົາກໍຊິບໍ່ເຮັດເກີນເນາະ ເຜື່ອໄວ້ພີ່ນ້ອງ ເຜື່ອວ່າບັດແລ້ວເພິ່ນກໍຊິໂທດເຮົາຫັ້ນນະເນາະ. ຈັ່ງໃດບ່າວພາມີກໍຊ່ອຍເພິ່ນເຕັມທີ່ແຫຼະພີ່ນ້ອງເອີຍ. ຈັ່ງໃດຝາກພໍ່ແມ່ພີ່ນ້ອງກົດໄລກົດແຊໃຫ້ບ່າວພາມີແດ່ເດີພີ່ນ້ອງເອີຍ ແລະກໍບໍ່ຂ້າມໂຄສະນາ. ຄລິບນີ້ກໍຊິໄດ້ຂໍຈົບຄລິບເນາະ ພົບພໍ້ກັນຄລິບໜ້າເດີ. ຂອບບຸນຂອບຄຸນຜູ້ໃຫຍ່ໃຈດີໃຈບຸນສູ່ໝ່ອງສູ່ບ່ອນສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ກ່າວຄຳວ່າສະບາຍດີ ສະບາຍດີ.